ລາວໄທຈັບມືຂະຫຍາຍສູນກາງການເງິນ ເຊື່ອມໂຍງ QR Payment ຂ້າມຊາຍແດນ. ມື້ນີ້ນ້ຳອົບມີຂ່າວຄວາມຮ່ວມມືທາງເສດຖະກິດລະຫວ່າງ ສປປ ລາວ ແລະ ໄທ ທີ່ກຳລັງກ້າວໜ້າໄປອີກຂັ້ນ, ໂດຍສະເພາະການຂະຫຍາຍຄວາມຮ່ວມມືດ້ານການເງິນ ແລະ ລະບົບຊຳລະເງິນຜ່ານ QR Code ຂ້າມຊາຍແດນ. ເມື່ອບໍ່ດົນມານີ້, ທ່ານ ເຜົ່າພູມ ລົດຈະນະສະກຸນ ລັດຖະມົນຕີຊ່ວຍວ່າການກະຊວງການຄັງຂອງໄທ ໄດ້ເດີນທາງມານະຄອນຫຼວງວຽງຈັນ ສປປ ລາວ ເພື່ອຫາລືກະຊັບຄວາມສຳພັນທາງການທູດລາວໄທ 75 ປີ ແລະ ການເສີມສ້າງຄວາມຮ່ວມມືດ້ານການເງິນການຄັງ ແລະ ການພັດທະນາໂຄງສ້າງພື້ນຖານທາງເສດຖະກິດ, ໂດຍມີທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນຂອງ ສປປ ລາວ ພ້ອມດ້ວຍຄະນະເຂົ້າຮ່ວມຫາລື. ໜຶ່ງໃນປະເດັນຫຼັກຂອງການຫາລືຄັ້ງນີ້ຄື ການຈັດຕັ້ງສູນກາງການປະກອບທຸລະກິດທາງການເງິນ ຫຼື Financial Hub ເຊິ່ງໄທກຳລັງຢູ່ລະຫວ່າງການອອກກົດໝາຍຮອງຮັບ, ໂດຍ ສປປ ລາວ ຖືກເບິ່ງເປັນພັນທະມິດສຳຄັນ, ເຊິ່ງຈະເອື້ອປະໂຫຍດຕໍ່ການຂະຫຍາຍບໍລິການທາງການເງິນຂອງໄທສູ່ລາວ. ອີກໜຶ່ງຄວາມຄືບໜ້າທີ່ສຳຄັນຄືການພັດທະນາລະບົບຊຳລະເງິນຜ່ານ QR Code ແບບຂ້າມຊາຍແດນ, ເຊິ່ງທັງສອງປະເທດກຳລັງຮ່ວມມືກັນຂະຫຍາຍການໃຊ້ງານຜ່ານລະບົບການໂອນເງິນແບບລາຍຍ່ອຍ, ໂດຍຈະໃຊ້ National ITMX ຂອງໄທ ແລະ LEVNET ຂອງລາວ ເພື່ອເຊື່ອມຕໍ່ໃຫ້ລະບົບການເງິນລະຫວ່າງປະເທດມີປະສິດທິພາບຫຼາຍຂຶ້ນ. ນອກຈາກນີ້, ການຫາລືຍັງຄວບຄຸມເຖິງແນວທາງສົ່ງເສີມການຄ້າລະຫວ່າງປະເທດ, ໂດຍທັງສອງຝ່າຍກຳລັງພິຈາລະນາແນວທາງຫຼຸດຂໍ້ຈຳກັດທາງການຄ້າອີກດ້ວຍ. ການຫາລືຄັ້ງນີ້ເປັນອີກກ້າວສຳຄັນຂອງການຮ່ວມມືທາງເສດຖະກິດລະຫວ່າງລາວໄທ ທີ່ມີສັກກະຍະພາບໃນການຂະຫຍາຍຕົວຢ່າງຕໍ່ເນື່ອງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.